ຖ້າບໍ່ຢາກຂາຍດີຈົນເຈັງ ຢ່າລົງມາຫຼິ້ນສົງຄາມລາຄາ. ອັນນີ້ແມ່ນຫຼັກຄິດທີ່ວ່າໄດ້ຈາກຊີຣີສົງຄາມສົ່ງດ່ວນ. ຫວ່າງມື້ກ່ອນ ໝູ່ຄູ່ກັບທີມງານໄດ້ພາກັນນັ່ງເບິ່ງເນາະ ຈົນຈົບ ແລ້ວກະໄດ້ຫຼັກຄິດທີ່ວ່າມັນສຳຄັນ ແລ້ວກະເຈີເນາະ ບັນຫາອັນໜຶ່ງທີ່ເປັນບັນຫາໃຫຍ່ທີ່ສຸດ ນັ້ນກະຄືການແຂ່ງລາຄາກັນ. ບອກໄດ້ເລີຍວ່າມັນຄືບັນຫາທີ່ຈະນຳມາໃນອະນາຄົດເນາະ ຖ້າຜູ້ໃດລົງມາແຂ່ງລາຄາກັນ. ບາງຄົນຄິດວ່າການແຂ່ງລາຄາ ຫຼືວ່າການຫຼຸດລາຄາສິນຄ້າ ມັນຈະເຮັດໃຫ້ເຮົາໄດ້ລູກຄ້າຫຼາຍ. ອັນນີ້ບໍ່ຖຽງ ໄດ້ຫຼາຍແນ່ນອນເນາະ. ແຕ່ຖ້າຜູ້ໃດສາຍປ່ານບໍ່ຍາວ ຫຼືທຶນໃນການເຮັດທຸລະກິດບໍ່ໜາ, ກຳໄລຍັງບໍ່ທັນມີເນາະ, ລະບົບຍັງບໍ່ທັນແໜ້ນ, ໂຕນີ້ແຫຼະຈະເປັນບັນຫາແນ່ນອນເນາະ. ຖ້າຈະແຂ່ງລາຄາ ຖາມວ່າແຂ່ງໄດ້ບໍ່? ແຂ່ງໄດ້ ແຕ່ຕ້ອງໝັ້ນໃຈວ່າລະບົບເຮົາແໜ້ນເນາະ, ທຶນເຮົາມີພຽງພໍໃນການທີ່ຊ່ວງທີ່ວ່າເຮົາຈະເຮັດແຄມເປນນັ້ນໆອອກມາຫັ້ນນະ. ເພາະຊ່ວງນັ້ນມັນຈະເປັນຊ່ວງທີ່ເຮົາທຶນຫາຍກຳໄລໝົດເນາະ ແລະສຳຄັນກໍຄືເງິນສຳຮອງສຸກເສີນກໍບໍ່ມີ, ກຳໄລກໍຍັງບໍ່ທັນມີ, ຊ້ຳບໍ່ໜຳຍັງມາລົດລາຄາລົງອີກ. ບັນຫາທີ່ຈະນຳມາຄືພະນັກງານກໍຈະບໍ່ໄດ້ເງິນເດືອນໃນຈຸດນີ້ ແລ້ວມັນຈະເຮັດໃຫ້ກຳລັງໃນການເຮັດວຽກມັນກໍຈະຫຼຸດລົງເນາະທຸກຄົນ, ລະບົບມັນກໍຈະພັງນັ້ນເອງ. ແລ້ວວິທີແກ້ເຮັດແນວໃດ? ໃນເລື່ອງຫັ້ນນະເນາະ ແມ່ນນາງເອກຂາຍຫຸ້ນຂອງຕົວເອງ ແລ້ວເອົາເງິນມາໃຫ້ທີມງານດຳເນີນແຄມເປນໂຕນີ້ຕໍ່ ເພື່ອຈະສູ້ກັບເຈົ້າໃຫຍ່ໃຫ້ມັນສຳເລັດ ແລ້ວສຸດທ້າຍກໍປະສົບຜົນສຳເລັດເນາະ. ນັ້ນກໍຄືເຫັນບໍ່ ໃຫ້ເຮົາສັງເກດເບິ່ງ ຕໍ່ໃຫ້ແຂ່ງລາຄາ ເຮົາກໍຍັງຕ້ອງໄດ້ໃຊ້ເງິນເນາະ ເພາະວ່າບໍລິສັດຂອງພະເອກຍັງບໍ່ທັນໄດ້ມີກຳໄລເດ້ເນາະ, ນາງເອກກໍເລີຍເຂົ້າມາຊ່ວຍ. ອັນນີ້ເປັນຈຸດ ເອີ້ນວ່າຈຸດປ່ຽນຂອງຊີຣີໂຕນີ້. ແລະວິທີແກ້ໄຂສຳລັບຄົນທີ່ວ່າໂຕນ້ອຍເນາະ ທີ່ວ່າຢາກຈະອອກມາລຸຍ ແຕ່ວ່າບໍ່ສູ້ເລື່ອງການແຂ່ງລາຄາ ຫຼືວ່າທຸລະກິດກຳລັງເລີ່ມໃໝ່, ຢາກໃຫ້ຮູ້ວ່າສິ່ງໜຶ່ງທີ່ຈະຊ່ວຍໄດ້ນັ້ນກໍຄື ການອອກມາສ້າງ personal brand ຫຼືການເອົາ story ຂອງເຈົ້າຂອງແບຣນຫັ້ນນະອອກມາ ແລະທີ່ສຳຄັນຄືສິນຄ້າເຮົາມີ story ບໍ່ ເອົາອອກມາເນາະ. ບໍ່ວ່າຈະເປັນສິນຄ້າ ເຂົາເອີ້ນວ່າວັດຖຸດິບທີ່ວ່າເຮົາໃຊ້ໃນການຜະລິດຫັ້ນນະ ເຮົາເອົາມັນອອກມາ ມາເລົ່າເນາະ ເບື້ອງຫຼັງການເຮັດທຸລະກິດຂອງເຮົາ ມັນອອກມາເລົ່າ ແລະສຳຄັນຄືຕົວຕົນເຮົາຫັ້ນນະ ເຮົາມັກຫຍັງ ເຮົາມັກເລື່ອງ ເຂົາເອີ້ນວ່າ entertain ບໍ ເຮົາກໍອອກມາເຮັດ content entertain ໃຫ້ຄົນຮູ້ຈັກຕົວຕົນເຮົາວ່າເຮົາມັກສາຍທີ່ແບບ entertain ໃຫ້ຄົນມີຄວາມສຸກ. ເຂົາເອີ້ນວ່າ content entertain ຈະເຮັດໃຫ້ຄົນຮັກ ຄົນເອັນດູ ແລະເວລາຄົນຮັກ ຄົນເອັນດູ ເວລາເຮົາ present ຂາຍຂອງເຮົາ ມັນກະຂາຍໄດ້ເນາະ. ແລະສຳຄັນເຮົາບໍ່ຕ້ອງໄປແຂ່ງລາຄາກັບໃຜ ເພາະເຮົາຈະມີຖານ FC ຖານຄົນຕິດຕາມ ຄົນທີ່ຮັກເຮົາ ເຂົາຈະສະໜັບສະໜູນສິນຄ້ານຳເຮົາ. ສຳລັບ content entertain ຢູ່ບ້ານເຮົາ ຖ້າເວົ້າຊື່ທຸກຄົນກໍຮູ້ເລີຍເນາະ ເວລາເຮັດ content entertain ໄປແລ້ວຫັ້ນນະ ລາວສ້າງເລື່ອງລາວຂຶ້ນມາເນາະ ເລົ່າເລື່ອງໃຫ້ມັນໜ້າສົນໃຈ ໃຫ້ຄົນຢາກຕິດຕາມວ່າຕອນຈົບຈະເປັນແນວໃດ ແລະສຸດທ້າຍລາວກໍ present ໂດຍການຂາຍຂອງ. ອັນນີ້ກໍສາມາດຂາຍໄດ້ເຊັ່ນກັນ ແລະກໍຈະເປັນກຸ່ມລູກຄ້າທີ່ເຂົາເຈົ້າຮັກ ເຂົາເຈົ້າເອັນດູຕົວລະຄອນຕ່າງໆທີ່ຢູ່ໃນຫັ້ນ ແລະເຂົາເຈົ້າກໍຊື້ຊ່ວຍເຊັ່ນກັນ. ໄປສັງເກດແມ້ comment ຄົນຈະສົນໃຈຊື້ສິນຄ້າຫຼາຍຂຶ້ນ. ນອກຈາກ content entertain ແລ້ວເນາະ ກໍຍັງເປັນ content ປະເພດທີ່ວ່າໃຫ້ຄວາມຮູ້ ໂຕນີ້ຄົນກໍມັກເບິ່ງເຊັ່ນກັນ ເພາະມັນເປັນການແກ້ໄຂບັນຫາໄດ້ກົງຈຸດ. ເວລາເຮົາພົບບັນຫາແລ້ວ ເຮົາມາຟັງ ແລ້ວເຮົາກໍໄດ້ທາງອອກ ແລະທີ່ສຳຄັນມີສິນຄ້າຕອບໂຈດນຳ. ອັນນີ້ກໍຈະເປັນສິ່ງໜຶ່ງທີ່ສຳຄັນ. ບາງຄົນເຮັດກ່ຽວກັບເທັກໂນໂລຢີ ຖ້າເຮົາບອກວິທີແກ້ໄຂ ວິທີເປີດ ວິທີປິດ ວິທີໃຊ້ແນວໃດ ແລ້ວບວກກັບຂາຍ product ທີ່ເຮົາມີກໍໄດ້ເຊັ່ນກັນ. ບາງຄົນກໍມາເຮັດ content emotional ເນາະ ນັ້ນກໍຄືຕອບແທນສັງຄົມ. ເຮົາຂາຍຂອງໄດ້ແລ້ວນະ ແລ້ວເຮົາກໍໄປຊ່ວຍເຫຼືອສັງຄົມ ເອົາໄປສົ່ງຕໍ່ ຫຼືວ່າເອົາໄປໃຫ້ຄືນແກ່ສັງຄົມ. ອັນນີ້ຄົນເບິ່ງກໍຈະຮູ້ສຶກຮັກ ຮູ້ສຶກວ່າຊື້ຊ່ວຍຄົນນີ້ແລ້ວ ປຽບສະເໝືອນໄດ້ເຮັດບຸນນຳເຊັ່ນກັນ. ອັນນີ້ກໍຈະເຮັດໃຫ້ຄົນຕໍ່ຄິວກັນຊື້ ໂດຍທີ່ວ່າບໍ່ຕ້ອງໄປແຂ່ງລາຄາກັບໃຜເນາະ. ເລື່ອງລາວຂອງແຕ່ລະຄົນກໍຈະເລົ່າອອກໄປແຕກຕ່າງກັນເນາະ ເວລາອອກມາສ້າງ personal brand. ບາງຄົນເນັ້ນຢູ່ທີ່ຄວາມຕະຫຼົກເຮຮາ, ບາງຄົນເນັ້ນຢູ່ທີ່ເບິ່ງແລ້ວຮູ້ສຶກໄດ້ແຮງບັນດານໃຈ, ບາງຄົນເນັ້ນໄປທີ່ການໃຫ້ຄວາມຮູ້ ໃຫ້ຂໍ້ມູນເນາະ. ເຮົາກໍໄປເລືອກເບິ່ງວ່າແບຣນຂອງເຮົາເໝາະສົມກັບຕົວໃດ ແລ້ວເຮົາກໍເລືອກເຮັດໃຫ້ມັນຖືກຈຸດ. ແນ່ນອນ ບໍ່ວ່າເຮົາຈະເຮັດ content ໃຫ້ຄວາມຮູ້ ຫຼື ໃຫ້ຄວາມບັນເທີງ ເຮົາຈະມີກຸ່ມຄົນທີ່ເບິ່ງເຮົາ ແລະທີ່ສຳຄັນຈະຊ່ວຍເຮັດໃຫ້ເວລາເຮົາ present ຫຼືນຳສະເໜີສິນຄ້າ ຫຼືບໍລິການ ຄົນເຫຼົ່ານີ້ກໍຈະຊ່ວຍສະໜັບສະໜູນເຮົາໄດ້ເຊັ່ນກັນ ໂດຍທີ່ເຮົາບໍ່ຕ້ອງໄປແຂ່ງລາຄາກັບໃຜ.